ເນາະ ເອົາຄ່ອຍໆຫຼິ້ນ ຄ່ອຍໆລູບນຳມັນ. ເຮົາຕ້ອງເອົາຫົວອາຫານໃຫ້ມັນແດ່ແມ່ນບໍ່? ແມ່ນ ແລ້ວຈຶ່ງສຳຜັດມັນໄດ້. ຕ້ອງລໍຫົວອາຫານແດ່ ດາມແຜ່ນຈັ່ງຊີ້ ແລ້ວກໍຄ່ອຍໆລູບຫົວມັນ ມັນກໍຄ່ອຍໆຄຸ້ນນຳເຮົາ ແລ້ວມັນກໍຄ່ອຍນິ່ງໃຫ້ເຮົາຖ່າຍຮູບ. ໂອເຄ ໂອເຄເນາະ. ສະນັ້ນແຂກເຂົ້າມາຕ້ອງເຂົ້າໃຈ ອັນນ່າ ວິທີເກືອກວາງຂອງເຮົາເນາະ ເພາະວ່າກວາງເຮົານີ້ ເຮົາໄດ້ສອນມາຫຼາຍປີແລ້ວ ມັນກະຊິມີໂຕຄຸ້ນແດ່ ແລ້ວໂຕເກີດໃໝ່ມາກະ ຍັງບໍ່ທັນ ຍັງບໍ່ທັນໄດ້ສອນ ຍັງບໍ່ທັນໄດ້ ເຮົາ ໂຕລຸ້ນໃໝ່ວ່າຊັ້ນຊະ ມັນຊິແຫ. ສະນັ້ນລະ ຍັງບໍ່ໄດ້ຖືກໃຫ້ເຮົາຝຶກເທື່ອເນາະ ທາງຟາມເຮົາຍັງບໍ່ທັນໄດ້ຝຶກ ມັນກະຊິບໍ່ຄຸ້ນປານໃດ. ແຕ່ວ່າພວກທີ່ວ່າເຮົາຝຶກແລ້ວ ແລ້ວກະມັນໜ້າຈະຄຸ້ນເນາະ. ສະນັ້ນແຂກຕ້ອງເຂົ້າໃຈວິທີເກືອກວາງ ແມ່ນ ຈຶ່ງໄດ້ສຳຜັດກັບມັນໃກ້ໆເນາະ. ແມ່ນ ໄດ້ທົ່ວເບິດທຸກຄົນເລີຍເນາະ ຖ້າສົມມຸດວ່າມາ